ສະບາຍດີຕອນເຊົ້າທຸກຄົນ, ຕອນນີ້ສາຍຝົນກໍຢູ່ທີ່ຫຼວງພະບາງມື້ທີສອງເນາະ, ກໍຄືມື້ນີ້ສາຍຝົນພັກຢູ່ທີ່ນີ້ ໂກສີວິນລາເນາະທຸກຄົນ, ເຊິ່ງວ່າຢູ່ໃກ້ໆກັບພູສີ ພໍດີຫຼັງພູສີເລີຍເນາະ. ແລ້ວກໍມື້ນີ້ເປັນມື້ແລກທີ່ແບບວ່າສາຍຝົນຕື່ນແຕ່ເຊົ້າ, ເຄີຍມາຫຼວງພະບາງຫຼາຍເທື່ອແລ້ວເນາະທຸກຄົນເນາະ, ກໍຄືຢາກຂຶ້ນເບິ່ງພູສີຕອນເຊົ້າ, ແຕ່ກໍບໍ່ມີໂອກາດທີ່ແບບວ່າໄດ້ໄປຂຶ້ນເບິ່ງຈັກເທື່ອ. ເຂົາວ່າບັນຍາກາດຕອນເຊົ້າຂອງພູສີນະງາມໆ, ແຕ່ວ່າມື້ນີ້ກໍຕື່ນມາກະສາຍເຕີບແລ້ວເນາະ, 6 ໂມງເຊົ້າເນາະທຸກຄົນເນາະ. ດຽວເຮົາຂຶ້ນໄປເບິ່ງພູສີກ່ອນວ່າມັນຈະງາມສ່ຳໃດ. ປົກກະຕິຂຶ້ນແຕ່ວ່າຕອນທ່ຽງຫັ້ນນະ, ຕອນທ່ຽງ ຫຼືວ່າຕອນແລງ, ແຕ່ວ່າມື້ນີ້ຕັ້ງໃຈວ່າຕື່ນຕອນເຊົ້າເນາະ, ແຕ່ວ່າກໍ 6 ໂມງລະ. ໄປ ດຽວເຮົາໄປເບິ່ງນຳກັນ. ມື້ນີ້ສາຍຝົນຈະພາທຸກຄົນຂຶ້ນທາງຫຼັງເນາະ, ນີ້ ທາງຫຼັງນີ້ຍ່າງໄປກໍໄດ້ເນາະ, ເພາະວ່າຢູ່ໃກ້ໆເອງ. ຫຼັງຈາກເຮົາຂຶ້ນພູສີແລ້ວ ເຮົາກໍຊິໄປເລາະຕະຫຼາດເຊົ້າ ເລາະໄປຫາກິນເຂົ້າປຽກເນາະ ຢູ່ໃນເມືອງຫັ້ນເນາະ. ເພາະວ່າມາຫຼວງພະບາງນີ້ ເຮົາຕ້ອງແບບວ່າ ເຂົາເອີ້ນວ່າຈັ່ງໃດວະ ມາໃຫ້ມັນຄຸ້ມຫັ້ນນະ. ມາຊຸດກ່ອນນີ້ກໍຄືແບບບໍ່ຄຸ້ມເລີຍ, ຄືມາແລ້ວມີແຕ່ນອນເນາະ. ເຮົາກໍຕ້ອງເອັກເຊີໄຊຕອນເຊົ້າແດ່ເນາະ. ໄປ ດຽວເຮົາໄປກັນເລີຍ. ໂອເຄ. ຄັນໃຫ້ຈັບອັນນີ້ໃຫ້ໄດ້ດີ. ສາມຄົນໄປເລີຍ. ກຳລັງຊິພາກັນໄປໃສ? ເຫື່ອຫຼາຍ ເຫື່ອຫຼາຍເດີ ຂໍໂທດນຳ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ໂອເຄ ຂອບໃຈຫຼາຍໆ ທ່ຽວມ່ວນໆເດີ. ໂດຍ ມື້ໃດກັບ? ມື້ນີ້ແຫຼະ ຕອນທ່ຽງ ມາສອງມື້ແລ້ວ. ມາແຕ່ສອງຄົນບໍ? ມາສີ່ຄົນ. ເອີຍ ດຸກດິກກໍມາ ແຕ່ວ່າຍັງບໍ່ທັນຕື່ນດອກອັນນັ້ນນະ. ບໍ່ຕື່ນດອກອັນນັ້ນນະ. ແລ້ວລອງເຮັດແບບວ່າ ມາແລ້ວ ໂອເຄ ບາຍບາຍ. ບາຍບາຍ ໂຊກດີ ໂຊກດີ. ໂດຍ. ແມ່ນເລີຍ. ກິນກາເຟຢູ່ຮ້ານສະຫາຍເດີ. ຮ້ານສະຫາຍຫວາ? ສະຫາຍ ໃກ້ໆນີ້. ໂອເຄ ໂອເຄ ໄດ້ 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 ດຽວເຮົາລອງຖາມເຂົາເຈົ້າ. ຮະ? ອໍ ໂອເຄ ໂອເຄ ດຽວໄປ ດຽວລົງຈາກນີ້ລະໄປ. ໂອເຄ ອອກກຳລັງກາຍ. ຮຶບ ຮຶບ ຮຶບ. ຕອນນີ້ເຮົາກໍແລ່ນຂຶ້ນເນາະທຸກຄົນ ເພື່ອແບບວ່າອອກກຳລັງກາຍເນາະ. ອັນນີ້ກໍຄືເປັນດ້ານຫຼັງເດີທຸກຄົນເດີ ເປັນດ້ານຫຼັງ ເພາະວ່າພູສີຂຶ້ນໄດ້ສອງບ່ອນເນາະ. ອັນນີ້ກໍຄືບ່ອນທາງຫຼັງ. ຮຶບ ຮຶບ ຮຶບ. ໂອ ພໍ ຍັງອີກພຸ້ນ ຍັງອີກໄກທຸກຄົນ. ຕອນຂຶ້ນກັບຕອນລົງນີ້ບໍ່ຄືກັນເດ້. ໂອ້ຍ ຄົນ. ເມື່ອຍລະ ທໍ້ລະ. ວ້າວ ມາເບິ່ງວິວນີ້ກັນ ມີແຮງແລ້ວ ສຸດຍອດເລີຍ. ໄປ ໃກ້ແລ້ວ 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 ໄປກັນຕໍ່ ໄປກັນຕໍ່. ນີ້ເຮົາຂຶ້ນມາແລ້ວເນາະທຸກຄົນ. ໂອ້ ໂອເຄ. ນີ້ ໃນທີ່ສຸດກໍມາຮອດພູສີແລ້ວທຸກຄົນ. ຕອນເຊົ້າ ເປັນຄັ້ງແລກທີ່ສາຍຝົນຂຶ້ນມາຕອນເຊົ້າເນາະ. ປົກກະຕິນີ້ຈະຂຶ້ນມາແຕ່ແບບວ່າກາງເວັນ ຫຼືວ່າຕອນແລງ ແລະ ມື້ນີ້ກໍຂຶ້ນມາຕອນເຊົ້ານີ້ ເຫັນບໍ່? ບັນຍາກາດຕອນເຊົ້າຄືແບບຟີລໂຄດດີເລີຍ. ມາເບິ່ງເລີຍ ເຢັນ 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 ເຢັນ. ນີ້ ໂອ້ ມຸມໂປດ ມຸມໂປດມຸມນີ້. ຕົບລົງນີ້ໄດ້ເປັນໃດ? ໂອ້ ສຸດຍອດເລີຍ. ນີ້ ນີ້ທຸກຄົນ ຊຽດ ບັນຍາກາດມັນໂຄດດີ ບັນຍາກາດມັນໂຄດຄັກ ບັນຍາກາດຕອນເຊົ້າ ຢາກໃຫ້ທຸກຄົນມາເບິ່ງເນາະ. ມາເທື່ອໃດກໍບໍ່ເຄີຍເບື່ອອີ່ຫຼີ ຫຼວງພະບາງ. ອັນນີ້ກ່ອນເຮົາຊິລົງເນາະ. ຍັງບໍ່ເປີດ. ກ່ອນເຮົາຊິລົງເນາະ ເຮົາກໍຊິມາປ່ອຍນົກເນາະທຸກຄົນນີ້. ໂອເຄ ກ່ອນຊິປ່ອຍເຮົາກໍຕ້ອງອະທິຖານກ່ອນເນາະ. ໃສລະ? ບ່ອນໃດລະ? ບໍ່ ອ້າຍ ບ່ອນໃດກ່ອນນີ້? ໂອ້ ໂອເຄ ໂອເຄ ໂອ້ ສະໄລນີ້ເລີຍວ່າຊັ້ນ. ໄປ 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 ບິນອອກໄປເລີຍ ບິນອອກໄປເລີຍ ເອີ ບິນອອກໄປ ບິນອອກໄປ ເອີ ຮຽບຮ້ອຍ ໄປ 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 ດຽວເຮົາໄປກິນເຂົ້າປຸ້ນກັນບັດນີ້ນະ ໂອເຄ.